ດີອາຈານ, ນ້ອງຊື່ທ້າວ ກະອິນ ຈັນສູງ. ມື້ນີ້ນ້ອງຊິມາສາທິດກ່ຽວກັບການສັກຢາໃຫ້ຄົນເຈັບທີ່ມີຊື່ວ່າ ທ້າວ ສຸລະວັດ ອາຍຸ 25 ປີ. ຕາມເພິ່ນມາບອກໃຫ້ເພິ່ນໃຫ້ເຮົາມາສັກຢາໃຫ້ນີ້, ຢາມີຊື່ວ່າ ປາຣາເຊຕາມໍ ຕາມເພື່ອລົດໄຂ້ຄົນເຈັບທີ່ມີອາການໄຂ້ສູງ. ກິນ ກິນ. ສະບາຍດີ ອ້າຍ ຊື່ຫຍັງເດ? ອໍ ຢູ່ບ້ານໃດເດ? ໂດຍ ນ້ອງຊື່ທ້າວ ກະອິນ ຈັນສູງ. ມື້ນີ້ນ້ອງຊິມາສັກຢາໃຫ້ອ້າຍເດີ ເພື່ອລົດການໄຂ້ຂອງອ້າຍໃນມື້ນີ້. ຢາກະເພື່ອຕາມທ່ານໝໍບອກໃນມື້ນີ້ ໃຫ້ສັກຢາໃຫ້ອ້າຍເພື່ອລົດໄຂ້ຂອງອ້າຍ. ຢາມີຊື່ວ່າ ປາຣາເຊຕາມໍ. ນ້ອງຊິໄປຂໍອະນຸຍາດກຽມອຸປະກອນກ່ອນເດີ. ຢາກແປງຕົງນີ້ບໍ່? ໃສ່ຕົງນີ້. ດີ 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 ໃສ່ຊ້ຳ ໃສ່ສີ່ ໃສ່ຊ້ຳ ໃສ່ຊ້ຳ. ຈີກ ເຮັດແບບຈີກ. ຈີກ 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 ຈີກ. ຖິ້ມຖົງ. ຈັບ. ຕໍ່ໄປເຮົາຊິເຊັກນ້ຳຢາເນາະວ່າເປະຕາມທີ່ທາງໝໍບອກບໍ່. ຖ້ານ້ຳຢາຂ້າງເຄີງເຮົາສາມາດດີດນ້ຳຢາລົງມາກ່ອນເນາະ. ເຮົາຈະເຊັດປາກຂອງນ້ຳຢາ ແລ້ວເຮົາຊິປິ່ນທາງກະເມັດ ແລ້ວເຮົາຈະຫັກ ຫັກເລີຍ ຫັກເລີຍກະໄດ້. ລົງໄວ້ ພີ້ ພີ້. ເຮີ້ຍ ເຮີ້ຍ. ອັນນີ້ເປັນປະລິມານທີ່ເຮົາຊິສັກ ແລ້ວເຮົາຈະດູດມາ. ກິນ ກິນ. ເຮີ້ຍ ເຮີ້ຍ. ເຮົາຊິມາປ່ຽນຫົວເຂັມເນາະ. ເຮົາຈະມາໄລ່ອາກາດເນາະ ຕັ້ງໃນຄຽງ. ດຽວເຮົາຈະເຂົ້າໄປຫາຄົນເຈັບເລີຍ. ກ່ອນເຮົາຈະສັກ ເຮົາຈະມາແບ່ງກົ້ນອອກເປັນສີ່ສ່ວນ. ດ້ານເທິງແມ່ນຫາງຊາມຫາຊັກກອມ, ດ້ານໃນແມ່ນຊັກກອມຫາກົກສີດ, ດ້ານລຸ່ມແມ່ນກົກສີດຫາກົກຂາ, ດ້ານນອກແມ່ນຫາງຊາມຫາກົກຂາ. ເຮົາຊິມາສັກໃນດ້ານເທິງເບື້ອງນອກຂອງ ໝຸ່ນກ່ອນ ໝຸ່ນນີ້ມັນຊິ ໝຸ່ນ ໝຸ່ນ. ເຮົາຈະມາເຊັດເປັນໃນຫົວກົ້ນຫອຍ. ແລ້ວເຮົາຈະມາສັກໃນ ແລ້ວເຮົາຈະມາສັກໃນມຸມ 45 ຫາ 90 ອົງສາ. ຖືສຳລີ ຖືສຳລີນີ້ ສຳລີນີ້ ຖືສຳລີ. ຖ້າຫາກວ່າມີເລືອດ ເຮົາຊິດຶງຂຶ້ນ ເຂັມຂຶ້ນອີກໜ້ອຍໜຶ່ງ ເພື່ອເຊັກວ່າມີເລືອດບໍ່ ຫຼືບໍ່ມີ. ຖ້າເຮົາດຶງຂຶ້ນແລ້ວວ່າບໍ່ມີເລືອດ ເຮົາສາມາດເລັ່ງຢາເຂົ້າໄປຊ້າໆ ເພື່ອສັກໄປເລີຍເນາະ. ກໍ ອ້າຍຂໍໃຫ້ອ້າຍນອນພັກນີ້ກ່ອນເດີ ເພື່ອເບິ່ງອາການ 10 ຫາ 15 ນາທີ. ຖ້າວ່າເປັນຄືນ ຫຼືວ່າຫາຍໃຈຝືດ ໃຫ້ອ້າຍບອກພີ່ນ້ອງອ້າຍ ຫຼືວ່າໄປຮຽກທ່ານໝໍທີ່ໃກ້ຊິດອ້າຍໄດ້ເນາະ. ເອົາ ນີ້ເອົາກ່ອນ. ຈົດບັນທຶກໄງ ຈົດບັນທຶກ. ສຳລັບການສັກຢາໃຫ້ຄົນເຈັບທີ່ມີຊື່ວ່າ ທ້າວ ສຸກສະຫວັນ ກະສຳເລັດພຽງເທົ່ານີ້. ຂໍຂອບໃຈ.